ຂ້າພະເຈົ້າຕາງໜ້າໃຫ້ລັດຖະບານ ກໍຄືຄະນະຮັບຜິດຊອບຊີ້ນຳການຮ່າງ ແລະ ປະຕິບັດວາລະແຫ່ງຊາດຂັ້ນສູນກາງ ຂໍລາຍງານກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕໍ່ກອງປະຊຸມ, ເຊິ່ງປະກອບມີສີ່ເນື້ອໃນດັ່ງນີ້: ໜຶ່ງ, ສະພາບລວມຂອງການກະກຽມຮ່າງວາລະແຫ່ງຊາດ. ສອງ, ດ້ານໂຄງຮ່າງຂອງວາລະແຫ່ງຊາດ. ສາມ, ດ້ານເນື້ອໃນຂອງຮ່າງວາລະແຫ່ງຊາດ. ສີ່, ເນື້ອໃນສະເໜີໃຫ້ສະພາພິຈາລະນາຮັບຮອງ. ລວມແຫ່ງທີໜຶ່ງ, ສະພາບລວມການກະກຽມຮ່າງວາລະແຫ່ງຊາດ. 1.1 ການຮ່າງວາລະແຫ່ງຊາດແມ່ນໄດ້ອີງໃສ່ ໜຶ່ງ ແມ່ນມະຕິຂອງພັກ ເປັນຕົ້ນແມ່ນມະຕິຄັ້ງທີ 12 ໂຄງການການເມືອງສະບັບທີ 3 ແລະ ຮ່າງມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳ ບັນຊາວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ສອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ບັນດາກົດໝາຍ ແລະ ເອກະສານນິຕິກຳຕ່າງໆຂອງລັດຖະບານທີ່ກ່ຽວຂ້ອງ. ສາມ, ຂໍ້ມູນຜົນການປະເມີນສະພາບພົ້ນທຸກ ແລະ ການພັດທະນາທ້າຍສະໄໝ ຕາມດຳລັດ 348/ລບ ປີ 2025 ທີ່ໄດ້ສະຫຼຸບອັດຕາຄອບຄົວທຸກຍາກ, ບ້ານທຸກຍາກ, ເມືອງທຸກຍາກ ແລະ ບັນດາມາດຕະຖານທີ່ບໍ່ບັນລຸໃນຂອບເຂດທົ່ວປະເທດ. 1.2 ຂັ້ນຕອນໃນການກະກຽມຮ່າງວາລະແຫ່ງຊາດ. ລັດຖະບານໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳການຮ່າງ ແລະ ປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ ສະບັບເລກທີ 60/ນຍ ລົງວັນທີ 3 ມິຖຸນາ 2026 ເຊິ່ງປະກອບດ້ວຍຄະນະຊີ້ນຳ ແລະ ກອງເລຂາຈາກບັນດາກະຊວງ, ອົງການ ທີ່ຢູ່ໃນກົງຈັກລັດຖະບານ ລວມທັງໝົດ 36 ທ່ານ. ການຮ່າງວາລະແຫ່ງຊາດນີ້ໄດ້ອີງໃສ່ເນື້ອໃນຈິດໃຈຊີ້ນຳຂອງບັນດາກອງປະຊຸມຂັ້ນສູນກາງ ແລະ ບັນດາຂໍ້ມູນສະຫຼຸບຕີລາຄາບົດລາຍງານກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ພ້ອມທັງນຳໃຊ້ຂໍ້ມູນຈາກຜົນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດ 38 ເປັນພື້ນຖານ. ໄດ້ດຳເນີນການປະເມີນ 1,283,251 ຄອບຄົວ, 8,413 ບ້ານ ແລະ 148 ເມືອງໃນຂອບເຂດທົ່ວປະເທດ. ຜົນການປະເມີນຄັ້ງນີ້ສະຫຼຸບໃຫ້ເຫັນວ່າ ຍັງມີຄອບຄົວບໍ່ພົ້ນທຸກຈຳນວນ 189,792 ຄອບຄົວ, ເທົ່າກັບ 14.78 ເປີເຊັນ. ບ້ານບໍ່ພົ້ນທຸກ 2,173 ບ້ານ, ກວມ 25.83 ເປີເຊັນ ແລະ ເມືອງບໍ່ພົ້ນທຸກ 66 ເມືອງ, ກວມ 44.59 ເປີເຊັນ, ຊຶ່ງມີສາເຫດຕົ້ນຕໍດັ່ງນີ້: ສາເຫດທີ່ພາໃຫ້ຄອບຄົວບໍ່ພົ້ນທຸກມີສອງສາເຫດຕົ້ນຕໍ ຄື: ໜຶ່ງ, ຄອບຄົວຂາດອາຊີບ ຫຼື ແຫຼ່ງລາຍຮັບໝັ້ນຄົງ, ເນື່ອງມາຈາກຂາດຄວາມຮູ້, ຂາດຄວາມກະຕືລືລົ້ນໃນການພັດທະນາຕົນເອງ, ຄອງຄອຍການຊ່ວຍເຫຼືອຈາກພາກລັດ ແລະ ວິທີທຳມາຫາກິນແບບຄອງເດີມ. ສອງ, ບໍ່ສາມາດເຂົ້າເຖິງການບໍລິການສາທາລະນະຂັ້ນພື້ນຖານ ເປັນຕົ້ນ ການເຂົ້າເຖິງການບໍລິການສາທາລະນະສຸກ, ການສຶກສາ, ນ້ຳສະອາດ. ສາເຫດທີ່ບ້ານບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ. ສອງ, ບໍ່ມີຕາຂ່າຍໄຟຟ້າໃນລະບົບ. ສາມ, ບໍ່ສາມາດເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ຂົນສົ່ງ. ສາເຫດທີ່ເມືອງບໍ່ພົ້ນທຸກມີສາມສາເຫດຕົ້ນຕໍຄື: ໜຶ່ງ, ເສັ້ນທາງຄົມມະນາຄົມບໍ່ສາມາດທ່ຽວໄດ້ຕະຫຼອດປີ ແລະ ຍັງບໍ່ທັນເຊື່ອມຈອດກັບບ້ານພາຍໃນເມືອງ. ສອງ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມບໍ່ໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນ. ສາມ, ເທດສະບານເມືອງບໍ່ໄດ້ຊົມໃຊ້ນ້ຳປະປາຊຸມຊົນ ຫຼື ລະບົບນ້ຳປະປາ. ສະນັ້ນ, ການຮ່າງວາລະແຫ່ງຊາດຄັ້ງນີ້ ແມ່ນການຫັນເອົາແນວທາງນະໂຍບາຍ, ມະຕິ, ຄຳສັ່ງກ່ຽວກັບວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນອັນລະອຽດ, ໂດຍການນຳໃຊ້ຂໍ້ມູນທີ່ມີລັກສະນະວິທະຍາສາດ, ມີການຢັ້ງຢືນຮັບຮອງຈາກອົງການປົກຄອງທ້ອງຖິ່ນ ແລະ ສູນກາງ ເປັນພື້ນຖານໃນການກຳນົດເປົ້າໝາຍ, ຄາດໝາຍ ແລະ ວຽກຈຸດສຸມ ເພື່ອເລັ່ງແກ້ໄຂບັນຫາຕົວຈິງຮີບດ່ວນຂອງຊົນນະບົດ ຢ່າງມີຈຸດສຸມ ແລະ ມີລັກສະນະບຸກທະລຸ, ຊຶ່ງໃນນີ້ຈະສຸມໃສ່ແກ້ໄຂສອງບັນຫາໃຫຍ່ ຄື ໜຶ່ງ ສ້າງອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ ແລະ ຍືນຍົງ. ສອງ ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ. ຖ້າສອງບັນຫາດັ່ງກ່າວໄດ້ຮັບການແກ້ໄຂຢ່າງເປັນຮູບປະທຳ, ຈະສາມາດສ້າງຄອບຄົວພົ້ນທຸກໄດ້ຫຼາຍກວ່າ 100,000 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດຈາກ 14.8 ເປີເຊັນ ຍັງເຫຼືອໜຶ່ງຕົວເລກ ຫຼື ປະມານ 8 ເປີເຊັນ. ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ. ການສະຫຼຸບວາລະແຫ່ງຊາດ, ລັດຖະບານຈະໄດ້ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງປະເມີນຜົນການຈັດຕັ້ງປະຕິບັດຕາມມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາທີ່ໄດ້ປັບປຸງໃໝ່ ທຽບໃສ່ມາດຕະຖານຕາມດຳລັດ 38 ແມ່ນມີຕົວຊີ້ວັດໜ້ອຍກວ່າ. ການກະກຽມຮ່າງວາລະແຫ່ງຊາດສະບັບນີ້ມີເວລາຈຳກັດ, ລັດຖະບານໄດ້ມອບໃຫ້ຄະນະຮັບຜິດຊອບຂັ້ນສູນກາງດຳເນີນການຮ່າງວາລະແຫ່ງຊາດດັ່ງກ່າວ ເລີ່ມແຕ່ເດືອນພຶດສະພາເປັນຕົ້ນມາ ແລະ ໄດ້ຈັດກອງປະຊຸມຜ່ານເນື້ອໃນສາມຄັ້ງ. ຈາກນັ້ນໄດ້ນຳໄປຜ່ານກອງປະຊຸມລັດຖະບານເປີດກວ້າງໜຶ່ງຄັ້ງ, ກອງປະຊຸມກົມການເມືອງຮ່ວມກັບຄະນະເລຂາທິການສູນກາງພັກ, ກອງປະຊຸມຮ່ວມຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດຄັ້ງທີ 1, ກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນໃນອາທິດຜ່ານມາ, ຊຶ່ງບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນຈຳນວນ 10 ທ່ານ, ກວມເອົາເກົ້າບັນຫາ ເປັນຕົ້ນ ຊື່ເອີ້ນ, ໄລຍະເວລາຈັດຕັ້ງປະຕິບັດ, ສາເຫດ, ວຽກຈຸດສຸມ, ກົນໄກການຈັດຕັ້ງປະຕິບັດ, ການກຳນົດນະໂຍບາຍ, ການມີສ່ວນຮ່ວມຂອງປະຊາຊົນ, ການຈັດສັນທີ່ດິນສາມປະເພດປ່າ ແລະ ງົບປະມານ, ເຫັນວ່າເປັນຄຳເຫັນທີ່ສຳຄັນ ແລະ ມີເຫດມີຜົນ. ຖືກກັບຕົວຈິງ, ຄະນະພວກເຮົາຈະໄດ້ນຳໄປຄົ້ນຄວ້າ ແລະ ປັບປຸງຕາມຄຳເຫັນຂອງກອງປະຊຸມ, ລວມທັງຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດໃນມື້ນີ້. ລະແວງທີສອງ, ດ້ານໂຄງຮ່າງຂອງວາລະແຫ່ງຊາດ. ຮ່າງວາລະແຫ່ງຊາດສະບັບນີ້ປະກອບມີສີ່ພາກໃຫຍ່ ຄື ພາກທີໜຶ່ງ ຄວາມຈຳເປັນຮີບດ່ວນຂອງວາລະແຫ່ງຊາດ, ພາກທີສອງ ທັດສະນະຊີ້ນຳ, ຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ, ພາກທີສາມ ທິດທາງ, ວຽກຈຸດສຸມ ແລະ ວິທີການຈັດຕັ້ງປະຕິບັດ, ພາກທີສີ່ ກົນໄກໃນການຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບ. ລະແວງທີສາມ ດ້ານເນື້ອໃນຂອງຮ່າງວາລະແຫ່ງຊາດ. ພາກທີໜຶ່ງ ເນື້ອໃນຂອງພາກນີ້ໄດ້ສະເໜີເຫດຜົນຄວາມຈຳເປັນຂອງການສ້າງວາລະແຫ່ງຊາດ ແລະ ສັງລວມເອົາຜົນສຳເລັດທີ່ພົ້ນເດັ່ນ, ບັນຫາຂໍ້ຄົງຄ້າງ ແລະ ສິ່ງທ້າທາຍ ຂອງການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ເພື່ອເປັນພື້ນຖານໃນການກຳນົດທິດທາງ ແລະ ວຽກຈຸດສຸມໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ບັນລຸຕາມມາດຕະຖານພົ້ນທຸກ ແລະ ພັດທະນາທີ່ລັດຖະບານວາງອອກ. ພາກທີສອງ ເນື້ອໃນພາກນີ້ໄດ້ກຳນົດຈຸດປະສົງ, ຫ້າທັດສະນະ, ຫ້າຫຼັກການ, ແປດຄາດໝາຍ ດັ່ງນີ້. ໜຶ່ງ, ຈຸດປະສົງຂອງວາລະແຫ່ງຊາດແມ່ນການຜັນຂະຫຍາຍມະຕິວ່າດ້ວຍການເພີ່ມທະວີການນຳພາຊີ້ນຳບັນຊາວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ ເຂົ້າສູ່ຕົວຈິງ ດ້ວຍການກຳນົດແຜນວຽກງານຕົວຈິງທີ່ເປັນບຸລິມະສິດ ແລະ ຈຳເປັນຮີບດ່ວນ ເພື່ອປຸກລະດົມກຳລັງແຮງ ແລະ ຄວາມສາມາດບົ່ມຊ້ອນທັງໝົດຂອງທຸກການຈັດຕັ້ງຂອງພັກ, ລັດ, ພະນັກງານ ນິຕິບຸກຄົນ ແລະ ປະຊາຊົນທົ່ວສັງຄົມ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດ ຕາມພາລະບົດບາດຂອງຕົນຢ່າງຕັ້ງໜ້າ, ແນໃສ່ແກ້ໄຂຄວາມທຸກຍາກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ເພື່ອເປັນພື້ນຖານກ້າວໄປສູ່ຄວາມຢູ່ດີກິນດີ. ສອງ, ຫ້າທັດສະນະຊີ້ນຳປະກອບມີ: ໜຶ່ງ, ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍການພັດທະນາຊົນນະບົດຮອບດ້ານ, ຖືຊົນນະບົດເປັນພື້ນຖານ, ເປັນພື້ນທີ່ຍຸດທະສາດ, ຊາວຊົນນະບົດເປັນກຳລັງຕົ້ນຕໍຂອງສັງຄົມລາວ, ເປັນກຳລັງແຮງແຫ່ງການຄົງຕົວ ແລະ ຂະຫຍາຍຕົວຂອງການປະຕິວັດ, ກໍຄືການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ສອງ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕ້ອງຮັບປະກັນການຂຸດຄົ້ນນຳໃຊ້ກຳລັງແຮງສັງລວມ, ສອດຄ່ອງຕາມນະໂຍບາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສາມ, ການພັດທະນາ ແລະ ແກ້ໄຂຄວາມທຸກຍາກ ແມ່ນຖືເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍ. ສີ່, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕ້ອງໃຫ້ປະຊາຊົນມີສ່ວນຮ່ວມ, ມີຜົນປະໂຫຍດ, ສ້າງຊາວຊົນນະບົດໃຫ້ເປັນເຈົ້າຕື່ນຕົວພັດທະນາຕົນເອງ ແລະ ບ້ານຊ່ອງ, ສ້າງລະບົບການເມືອງຢູ່ຊົນນະບົດໃຫ້ເຂັ້ມແຂງ. ຫ້າ, ຖືເອົາຂະບວນການຫັນລົງກໍ່ສ້າງຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ເປັນການສ້າງຖັນແຖວພະນັກງານຫຼັກແຫຼ່ງແກ່ນສານ ປະຈຳຢູ່ກັບທີ່, ເປັນຫົວຈັກຫຼັກແຫຼ່ງ ນຳພາປະຊາຊົນເຮັດໜ້າທີ່ປົກປັກຮັກສາ ແລະ ພັດທະນາຊົນນະບົດ. ສາມ, ຫ້າຫຼັກການປະກອບມີ: ໜຶ່ງ, ຮັບປະກັນຄວາມເດັດຂາດເຂັ້ມງວດ. ສອງ, ຮັບປະກັນຄວາມໂປ່ງໃສ. ສາມ, ຮັບປະກັນດ້ານວິທະຍາສາດວິຊາການ. ສີ່, ຮັບປະກັນຄວາມເປັນມືອາຊີບ ແລະ ຫ້າ, ຮັບປະກັນຄຸນນະພາບ ແລະ ຄວາມຍືນຍົງ. ສີ່, ແປດຄາດໝາຍ ມີດັ່ງນີ້: ອັນທີໜຶ່ງ, ສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ ໃນຈຳນວນຄອບຄົວທຸກຍາກທີ່ຍັງເຫຼືອ ຈຳນວນ 189,792 ຄອບຄົວ, ເຮັດໃຫ້ອັດຕາສ່ວນຄອບຄົວທຸກຍາກຫຼຸດຈາກ 14.78% ຍັງເຫຼືອໜຶ່ງຕົວເລກ. ສ້າງບ້ານພົ້ນທຸກໃຫ້ໄດ້ຫຼາຍກວ່າ 1,000 ບ້ານ ໃນຈຳນວນບ້ານທຸກຍາກທີ່ຍັງເຫຼືອ ຈຳນວນ 2,173 ບ້ານ. ສ້າງເມືອງພົ້ນທຸກໃຫ້ໄດ້ຫຼາຍກວ່າ 25 ເມືອງ ໃນຈຳນວນເມືອງທຸກຍາກທີ່ຍັງເຫຼືອ ຈຳນວນ 66 ເມືອງ. ໃນນີ້ເນາະ ຈະສ້າງບ້ານຈຸດສຸມຕົວແບບໃນການແກ້ໄຂຄວາມທຸກຍາກໃຫ້ໄດ້ຢ່າງໜ້ອຍແຂວງລະສີ່ຫາຫ້າບ້ານ. ສອງ, ສຸມໃສ່ສ້າງອາຊີບ ແລະ ແຫຼ່ງລາຍຮັບຂອງປະຊາຊົນໃຫ້ມີຄວາມໝັ້ນຄົງ, ພ້ອມທັງເຂົ້າເຖິງການບໍລິການລະບົບປົກປ້ອງສັງຄົມຂັ້ນພື້ນຖານ. ສາມ, ສຸມໃສ່ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ ໃຫ້ຮັບປະກັນການດຳລົງຊີວິດ, ການຜະລິດ ແລະ ເຂົ້າເຖິງການບໍລິການດ້ານສາທາລະນະສຸກ ສາທາລະນຸປະໂພກຢ່າງທົ່ວເຖິງ ແລະ ຍືນຍົງ. ສີ່, ສຸມໃສ່ຈັດສັນພູມລຳເນົາ ແລະ ອາຊີບໝັ້ນຄົງທີ່ໃຫ້ປະຊາຊົນບັນດາເຜົ່າຫຼຸດຜ່ອນການເຄື່ອນຍ້າຍຂອງພົນລະເມືອງແບບຊະຊາຍ. ຫ້າ, ສ້າງ ແລະ ປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດນຳພາປະຊາຊົນເປັນເຈົ້າການປົກປັກຮັກສາ, ພັດທະນາຕົນເອງ, ພັດທະນາບ້ານ ແລະ ຊຸມຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ຫົກ, ເຮັດໃຫ້ຮາກຖານມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ ແລະ ເປັນໜ້າທີ່ຂອງທົ່ວປວງຊົນ. ເຈັດ, ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຢູ່ຊົນນະບົດ ຈາກແຫຼ່ງທຶນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ບໍ່ເອື່ອຍອີງໃສ່ແຕ່ງົບປະມານຂອງລັດດ້ານດຽວ, ເພື່ອໃຫ້ມີທຶນຮອນຕອບສະໜອງການພັດທະນາຊົນນະບົດໃຫ້ຫຼາຍຂຶ້ນ ແລະ ມີຈຸດສຸມ. ແປດ, ສ້າງ ແລະ ປັບປຸງນິຕິກຳ ແລະ ກົນໄກໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ເປັນລະບົບຄົບຊຸດ, ເຂັ້ມງວດ, ສອດຄ່ອງ, ຮັດກຸມ ແລະ ເອື້ອອຳນວຍໃຫ້ແກ່ການຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ປະສິດທິຜົນ. ພາກທີສາມ ເນື້ອໃນພາກນີ້ໄດ້ກຳນົດຫ້າທິດທາງ, ຫ້າວຽກຈຸດສຸມໃຫຍ່ ແລະ ວິທີການຈັດຕັ້ງປະຕິບັດ ຄື ໜຶ່ງ ຫ້າທິດທາງປະກອບດ້ວຍ ໜຶ່ງ ແມ່ນເລັ່ງຊຸກຍູ້ສົ່ງເສີມໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ເລັ່ງຈັດຕັ້ງການຜະລິດ ແລະ ຊຸກຍູ້ການຜະລິດກະສິກຳແບບປະສົມປະສານ ເພື່ອໃຫ້ມີສະບຽງອາຫານພຽງພໍ ແລະ ກ້າວໄປສູ່ການຜະລິດເປັນສິນຄ້າເພື່ອສ້າງອາຊີບ ແລະ ວຽກເຮັດງານທຳ ເປັນແຫຼ່ງລາຍຮັບທີ່ໝັ້ນຄົງ. ສອງ ເລັ່ງພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດຢ່າງມີຈຸດສຸມ ໃຫ້ສາມາດເຂົ້າເຖິງ ແລະ ນຳໃຊ້ຢ່າງທົ່ວເຖິງ. ສາມ ຫັນເອົາພະນັກງານລົງກໍ່ສ້າງຖານການເມືອງ. ສີ່ ສຸມທຶນຮອນເຂົ້າໃສ່ການພັດທະນາຢູ່ຊົນນະບົດຢ່າງມີຈຸດສຸມ ແລະ ໄປລຸງດຽວກັນ ດ້ວຍການສະໜອງງົບປະມານຂອງລັດ, ການລະດົມ ແລະ ຍາດແຍ່ງຈາກແຫຼ່ງທຶນຕ່າງໆ. ຫ້າ ເລັ່ງສ້າງ ແລະ ປັບປຸງບັນດານິຕິກຳ ແລະ ກົນໄກ. ສອງ ຫ້າວຽກຈຸດສຸມແມ່ນຈະສຸມໃສ່ ອັນທີໜຶ່ງ ສ້າງອາຊີບ ແລະ ແຫຼ່ງລາຍຮັບຂອງປະຊາຊົນໃຫ້ມີຄວາມໝັ້ນຄົງ ແລະ ຍືນຍົງ. ສອງ ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ເຂດຊົນນະບົດ. ສາມ ສ້າງຄວາມເຂັ້ມແຂງໃຫ້ແກ່ຄະນະກຳມະການປົກຄອງຕາແສງ, ການຈັດຕັ້ງບ້ານ ແລະ ຊາວຊົນນະບົດ. ສີ່ ຂົນຂວາຍ ແລະ ຍາດແຍ່ງການລົງທຶນເຂົ້າໃສ່ການພັດທະນາຢູ່ຊົນນະບົດ ແລະ ຫ້າ ສ້າງ ແລະ ປັບປຸງນິຕິກຳກົນໄກ. ສາມ ພ້ອມກັນນັ້ນ, ຢູ່ໃນຫ້າວຽກຈຸດສຸມດັ່ງກ່າວ ກໍໄດ້ກຳນົດບັນດາວຽກກິດຈະກຳ ແລະ ວິທີຈັດຕັ້ງປະຕິບັດຂອງບັນດາຂະແໜງການ ເພື່ອເປັນພື້ນຖານໃຫ້ແກ່ການສ້າງແຜນປະຕິບັດງານ ເປັນຕົ້ນ ແຜນວຽກ, ແຜນຄົນ ແລະ ແຜນເງິນ ເພື່ອຈັດຕັ້ງປະຕິບັດ. ພາກທີສີ່ ເນື້ອໃນພາກນີ້ໄດ້ກຳນົດກົນໄກໃນການຈັດຕັ້ງປະຕິບັດ ແລະ ແບ່ງຄວາມຮັບຜິດຊອບດັ່ງນີ້. ໜຶ່ງ ກົນໄກການຈັດຕັ້ງປະຕິບັດມີ 10 ກົນໄກ, ໃນນັ້ນມີກົນໄກສຳຄັນທີ່ລັດຖະບານມອບໃຫ້ບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ຄື ໜຶ່ງ ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງປະສານສົມທົບກັບຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ, ທົບທວນ ແລະ ນຳໃຊ້ຂໍ້ມູນຈາກຜົນປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝປີ 2025 ຕາມດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ພັດທະນາ ສະບັບເລກທີ 348/ລບ ເປັນພື້ນຖານໃນການກຳນົດຄອບຄົວ, ບ້ານ ແລະ ເມືອງເປົ້າໝາຍ, ລວມທັງບ້ານຕົວແບບໃນການແກ້ໄຂຄວາມທຸກຍາກ ເພື່ອສ້າງແຜນການ, ໂຄງການ ແລະ ກິດຈະກຳປະຕິບັດຕົວຈິງ ຕາມຂອບວຽກຈຸດສຸມທີ່ໄດ້ກຳນົດ. ສອງ ມອບໃຫ້ແຕ່ລະກະຊວງ, ອົງການ ແລະ ທ້ອງຖິ່ນ ເປັນເຈົ້າການລົງເລິກຄົ້ນຄວ້າ ແລະ ສ້າງແຜນປະຕິບັດງານໂຄງການຢ່າງລະອຽດ. ພາຍຫຼັງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນໄດ້ສຳເລັດການສ້າງແຜນປະຕິບັດງານຂອງຕົນແລ້ວ, ສົ່ງໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງສັງລວມ ແລະ ສ້າງເປັນແຜນປະຕິບັດງານແຫ່ງຊາດໃຫ້ສຳເລັດ ໃນເດືອນພະຈິກ ປີ 2026 ແລະ ນຳສະເໜີສະພາແຕ່ລະຂັ້ນຮັບຮອງໃນເດືອນທັນວາ 2026 ແລະ ນຳໄປຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນເດືອນມັງກອນ ປີ 2027. ສາມ ມອບໃຫ້ກະຊວງການເງິນຄົ້ນຄວ້າແຫຼ່ງທຶນ ແລະ ຈັດສັນງົບປະມານສະເພາະເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດຕາມແຜນປະຕິບັດງານ ເພື່ອນຳສະເໜີສະພາພິຈາລະນາຮັບຮອງ. ສີ່ ມອບໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີເປັນໃຈກາງໃນການປະສານງານ, ຕິດຕາມ, ຊຸກຍູ້ການຈັດຕັ້ງປະຕິບັດ. ຫ້າ ມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເຈົ້າການໃນການປະສານສົມທົບກັບບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ໃນການຈັດຕັ້ງປະຕິບັດ ພ້ອມທັງຕິດຕາມ, ກວດກາ, ປະເມີນຜົນ ແລະ ສັງລວມລາຍງານແຕ່ລະໄລຍະ. ສອງ ການແບ່ງຄວາມຮັບຜິດຊອບ. ໃນການຈັດຕັ້ງປະຕິບັດວາລະແຫ່ງຊາດ ໄດ້ແບ່ງຄວາມຮັບຜິດຊອບໃຫ້ທຸກພາກສ່ວນ ເປັນຕົ້ນພາກລັດເນາະ, ຂັ້ນສູນກາງ ແລະ ທ້ອງຖິ່ນ, ບັນດາອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ, ພາກທຸລະກິດ, ສັງຄົມ ແລະ ປະຊາຊົນ ເພື່ອຍົກສູງໜ້າທີ່ຄວາມຮັບຜິດຊອບຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ເປັນວາລະ ໃຫ້ເປັນວຽກເລັ່ງດ່ວນຂອງທຸກພາກສ່ວນ ທົ່ວປວງຊົນລາວທັງຊາດ ໃຫ້ໄດ້ປະກອບສ່ວນຕາມພາລະບົດບາດຂອງຕົນ. ສ່ວນເນື້ອໃນລະອຽດໄດ້ມີເອກະສານແຈກຢາຍໃຫ້ບັນດາທ່ານແລ້ວ. ລວມແຫ່ງທີສີ່ ເນື້ອໃນສະເໜີໃຫ້ສະພາພິຈາລະນາຮັບຮອງ. ອັນທີໜຶ່ງ ສະເໜີພິຈາລະນາຮັບຮອງເອົາບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ສອງ ສະເໜີພິຈາລະນາຮັບຮອງເອົາຄາດໝາຍຕົ້ນຕໍຂອງວາລະແຫ່ງຊາດ. ສາມ ສະເໜີພິຈາລະນາຮັບຮອງເອົາວຽກຈຸດສຸມຂອງວາລະແຫ່ງຊາດ. ສີ່ ສະເໜີພິຈາລະນາຮັບຮອງເອົາກົນໄກການຈັດຕັ້ງປະຕິບັດວາລະແຫ່ງຊາດ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ທັງໝົດທີ່ໄດ້ລາຍງານມານີ້ ແມ່ນເນື້ອໃນວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເຫັນວ່າລະອຽດ, ຄົບຖ້ວນ ແລະ ຊັດເຈນພໍສົມຄວນ, ສາມາດຈັດຕັ້ງປະຕິບັດໄດ້. ສະນັ້ນ ສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຊ່ວຍປະກອບຄວາມຄິດຄວາມເຫັນ ໃຫ້ທິດຊີ້ນຳ ແລະ ຫວັງຢ່າງຍິ່ງວ່າບັນດາທ່ານຈະສະໜັບສະໜູນ ແລະ ພິຈາລະນາຮັບຮອງເອົາ ເພື່ອໃຫ້ວາລະແຫ່ງຊາດສະບັບນີ້ໄດ້ຈັດຕັ້ງປະຕິບັດຢ່າງມີປະສິດທິຜົນ. ຂໍຂອບໃຈ. ເອົາ ຂອບໃຈ. ຂໍຂອບໃຈຫຼາຍ.